ຮູ້ຈັກກັບປະເທດເພື່ອນບ້ານອາຊຽນໃນຕອນນີ້ ກໍແມ່ນປະເທດລຳດັບສຸດທ້າຍໃນບັນດາປະເທດສະມາຊິກ ໂດຍລຽງລຳດັບຕາມຕົວອັກສອນພາສາອັງກິດ. ພວກເຮົາຂໍນຳສະເໜີປະເທດຫວຽດນາມ ທີ່ມີຊື່ເອີ້ນເປັນທາງການວ່າ ສາທາລະນະລັດສັງຄົມນິຍົມຫວຽດນາມ ຫຼື The Socialist Republic of Vietnam. ສາທາລະນະລັດສັງຄົມນິຍົມຫວຽດນາມ ມີພູມສັນຖານຄ້າຍຄືກັບຕົວ S ຂອງຕົວອັກສອນໃນພາສາອັງກິດ. ທິດເໜືອມີຊາຍແດນຕິດກັບປະເທດຈີນ, ທິດຕາເວັນຕົກຕິດກັບປະເທດລາວ ແລະ ກຳປູເຈຍ, ສ່ວນທິດຕາເວັນອອກຕິດກັບອ່າວຕົງແກ້ງ ແລະ ທະເລຈີນໃຕ້, ເຊິ່ງພາສາຫວຽດນາມເອີ້ນທະເລຈີນໃຕ້ນີ້ວ່າ ທະເລຕາເວັນອອກ. ສາທາລະນະລັດສັງຄົມນິຍົມຫວຽດນາມ ມີປະຊາກອນຫຼາຍກວ່າ 89 ລ້ານຄົນ, ເຊິ່ງຖືໄດ້ວ່າເປັນປະເທດທີ່ມີປະຊາກອນຫຼາຍທີ່ສຸດເປັນອັນດັບ 13 ຂອງໂລກ. ລັກສະນະທາງດ້ານການເມືອງ ແລະ ການປົກຄອງ. ສາທາລະນະລັດສັງຄົມນິຍົມຫວຽດນາມ ປົກຄອງດ້ວຍລະບອບຄອມມູນິດ ໂດຍມີພັກຄອມມູນິດຫວຽດນາມ ຫຼື Communist Party of Vietnam ພຽງພັກດຽວປົກຄອງປະເທດ ແລະ ມີອຳນາດສູງສຸດ. ພ້ອມນີ້ກໍຍັງມີສະພາແຫ່ງຊາດ ຫຼື Quốc hội ເປັນຝ່າຍນິຕິບັນຍັດ. ຫວຽດນາມເປັນປະເທດທີ່ເນັ້ນການປະຕິຮູບເສດຖະກິດ ແລະ ສັງຄົມຕາມນະໂຍບາຍ Đổi mới, ດຳເນີນການພັດທະນາລະບົບເສດຖະກິດພາຍໃນປະເທດ ເພື່ອປັບຕົວເຂົ້າກັບເສດຖະກິດ ແລະ ສັງຄົມຂອງໂລກ, ເປັນສາເຫດເຮັດໃຫ້ຫວຽດນາມໃນປັດຈຸບັນໄດ້ມີການພັດທະນາເສດຖະກິດຢ່າງຕໍ່ເນື່ອງ ແລະ ໄວວາ. ຮູບແບບເສດຖະກິດຂອງຫວຽດນາມ ຄືການເຮັດກະສິກຳ ແລະ ອຸດສາຫະກຳ, ໂດຍຫວຽດນາມເປັນປະເທດທີ່ຜະລິດເຂົ້າ ແລະ ສົ່ງເຂົ້າອອກເປັນອັນດັບຕົ້ນໆຂອງໂລກ, ລວມທັງການປະມົງນຳ. ພາກສ່ວນອຸດສາຫະກຳຫຼັກຄືການຕ່ຳແຜ່ນ ແລະ ແຫຼ່ງອຸດສາຫະກຳຫຼັກສ່ວນໃຫຍ່ແມ່ນຢູ່ທາງພາກໃຕ້. ນອກຈາກນັ້ນ, ຫວຽດນາມຍັງເປັນປະເທດອັນດັບຕົ້ນໆໃນອາຊຽນທີ່ສົ່ງອອກແກັສທຳມະຊາດ, ຖ່ານຫີນ, ນ້ຳມັນ ແລະ ອື່ນໆ. ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຖືກຮັບຮູ້ວ່າເປັນປະເທດທີ່ກຳລັງພັດທະນາໄວ ແລະ ມີສັກກະຍະພາບສູງ, ໂດຍສະເພາະແມ່ນເປັນປະເທດກຳລັງພັດທະນາທີ່ມີເສດຖະກິດຂະຫຍາຍຕົວຢ່າງວ່ອງໄວ. ປະເທດຫວຽດນາມມີຊື່ເປັນທາງການວ່າ ສາທາລະນະລັດສັງຄົມນິຍົມຫວຽດນາມ, ນະຄອນຫຼວງແມ່ນຮ່າໂນ້ຍ, ພາສາປະຈຳຊາດແມ່ນພາສາຫວຽດນາມ, ພາສາທາງລັດຖະການແມ່ນພາສາຫວຽດນາມ. ສາສະໜາ ບໍ່ມີສາສະໜາປະຈຳຊາດ, ແຕ່ປະຊາຊົນສ່ວນໃຫຍ່ຖືສາສະໜາພຸດ, ນິກາຍມະຫາຍານ ແລະ ສາສະໜາຄຣິດ. ສະກຸນເງິນແມ່ນເງິນດົງ. ວັນຊາດແມ່ນວັນທີ 2 ກັນຍາ. ເຂົ້າເປັນສະມາຊິກຂອງອາຊຽນເມື່ອວັນທີ 28 ເດືອນກໍລະກົດ ປີ 1995. ຄວາມໝາຍຂອງສັນຍະລັກຢູ່ທຸງຊາດ. ທຸງຊາດຂອງປະເທດຫວຽດນາມເອີ້ນວ່າທຸງດາວເຫຼືອງແດງ, ອອກແບບໂດຍທ່ານ ຫງວຽນ ຮິວທຽນ, ໂດຍເລີ່ມໃຊ້ທຳອິດເມື່ອວັນທີ 30 ເດືອນພະຈິກ ປີ 1955 ໃນຖານະທຸງຊາດຂອງສາທາລະນະລັດສັງຄົມນິຍົມຫວຽດນາມ. ສີແດງໝາຍເຖິງການປະຕິວັດໂດຍຊົນຊັ້ນກຳມາຊີບ, ສີເຫຼືອງໝາຍເຖິງການຊີ້ນຳນຳພາທີ່ສະຫຼາດສ່ອງໃສຂອງພັກຄອມມູນິດຫວຽດນາມ. ດາວຫ້າຫຼ່ຽມໝາຍເຖິງກຳລັງແຮງຕ່າງໆໃນສັງຄົມ, ເຊິ່ງລວມມີປະຊາຊົນ, ທະຫານ, ປັນຍາຊົນ, ພໍ່ຄ້າຊາວຂາຍ ແລະ ອື່ນໆ. ມີປະທານພັກຊື່ທ່ານ ຫງວຽນ ຟູຈ່ອງ, ປະທານປະເທດແມ່ນທ່ານ ເຈືອງ ເຕີນຊາງ, ນາຍົກລັດຖະມົນຕີແມ່ນທ່ານ ຫງວຽນ ເຕີນຊຸງ, ປະທານໂຮຈິມິງ, ລຸງໂຮ ຫຼື ບັກໂຮ ແມ່ນບຸກຄົນທີ່ສຳຄັນ ແລະ ເປັນນັກປະຕິວັດຜູ້ຍິ່ງໃຫຍ່ຂອງປະຊາຊົນຊາວຫວຽດນາມ, ລວມທັງຊາວລາວອ້າຍນ້ອງ. ທ່ານປະທານໂຮຈິມິງ, ລຸງໂຮ ຫຼື ບັກໂຮ ຍັງເປັນປະທານປະເທດຄົນທຳອິດຂອງຫວຽດນາມ.